ກາບສະບາຍດີທ່ານຜູ້ຊົມທຸກທ່ານເລີຍເນາະ ຢູ່ໃນຊ່ອງ JA2728 ເນາະ. ມື້ນີ້ເຮົາຊິມາສອນໃຊ້ Discord ໂຕນີ້ເນາະ ເພື່ອລົມກັບໝູ່ ແລະ ເຂົ້າກຸ່ມກັບໝູ່ເນາະ. ເຮົາກະເຂົ້າໄປເລີຍ ລະເອົາຈັ່ງຊີ້ ດຽວເຮົາອອກ ເອົາສ້າງລະຫັດໃຫ້ເບິ່ງເນາະ. ລະເຮົາໂຫຼດຫຍັງລຽບຮ້ອຍແລ້ວ ເຮົາເຂົ້າມາ ມັນຊິເປັນໜ້າຕາຈັ່ງຊີ້ເນາະ. ລະເຮົາກະກົດໂຕອັນທາງລຸ່ມສຸດເນາະ ລະກະໃສ່ຊື່ຂອງຕົວເອງ ລະກະລະຫັດອີເມວໂຕທີສອງ ລະກະລະຫັດຜ່ານເພື່ອຈະເຂົ້າໃນ Discord ເນາະ. ແຕ່ເຮົາມີລະຫັດຢູ່ແລ້ວ ດຽວເຮົາເຂົ້າເບິ່ງກັນເນາະ. ມັນຊິເປັນໜ້າຕາຈັ່ງຊີ້ ລະເຮົາກົດໂຕສາມຂີດທາງເທິງຟາກຊ້າຍເນາະ ເທິງສຸດຟາກຊ້າຍເນາະ. ນີ້ກົດແລ້ວມັນຊິເປັນໜ້າຕາຈັ່ງຊີ້ ລະກະກົດໂຕຮູບບວກທາງລຸ່ມສຸດເນາະ ນີ້ເນາະ. ລະກະກົດຈອຍກຸ່ມ ຫຼືວ່າສ້າງກຸ່ມຂອງຕົວເອງກະໄດ້ເນາະ. ນີ້ເນາະ ກົດໂຕຮູບທາງລຸ່ມເນາະ ຈອຍ ສ້າງກຸ່ມ ລະກະເຮົາຊິເອົາຮູບໃສ່ກະໄດ້ເນາະ. ລະກະຖ້າເຮົາບໍ່ມີຮູບ ເຮົາກະຂຽນ J ມັນຊິເອົາຊື່ໂຕຂ້າງໜ້າເຮົາເປັນອັນຮູບກຸ່ມເນາະ ນີ້. ແຕ່ເຮົາບໍ່ສ້າງເນາະ ເຮົາມີແລ້ວ. ນີ້ ລະມັນຊິມີກຸ່ມນີ້ ຈັ່ງຊີ້ ກຸ່ມ ອັນນີ້ກຸ່ມໝູ່ເຮົາ ໃຜທີ່ຢາກເຂົ້າກຸ່ມເຮົາ ລະກະກຸ່ມທີ່ໃຜຫຼິ້ນ Roblox ເນາະ ລະກະຢາກເຕີມເກມ Roblox ເນາະ ກຸ່ມນີ້ເນາະ ມັນເຕີມ Roblox ເນາະ ເປີດຕອນ 2 ໂມງ ລະກະຫາ 8 ໂມງແລງເນາະ ກຸ່ມເຮົາ. ດຽວເຮົາຊິຖິ້ມລິ້ງກຸ່ມເຮົາກັບກຸ່ມເຕີມ Roblox ໃຫ້ນຳເນາະ. ລະກະໃຜທີ່ຍັງບໍ່ເຂົ້າໃຈເນາະ ເຮົາຊິເອົາລິ້ງການດາວໂຫຼດ ລະກະຕິດຕັ້ງທີ່ດີກວ່ານີ້ເອົາໃຫ້ເນາະ. ໂອເຄເນາະ ສຳລັບຄລິບນີ້ມີພຽງເທົ່ານີ້ເນາະ ລິ້ງຢູ່ໃຕ້ description ເນາະ ໃຜທີ່ບໍ່ເຂົ້າໃຈເນາະ. ສຳລັບຄລິບນີ້ກະມີພຽງເທົ່ານີ້ເນາະ ບາຍ.